ປາມັນກໍຕີກັນ ແຕ່ລະຄົນກໍມີກິນ ແລ້ວກໍມີກິນ. ຈັດວ່າທີ່ ມາຄືນນັ້ນ ສ່ວນບົດທີ 9 ນີ້ ຈະພາຍົກພາບຢູ່ ບໍ່ມີຢູ່ ເພື່ອວ່າເອົາຄອນເທັນບົດທີ 9 ໄປ ສ່ວນວ່າລະບົບປະສາດໃນບົດທີ 9 ນີ້ ເຮົາຮຽນກ່ຽວກັບລະບົບປະສາດ. ຄົນເຮົາມີສູນກາງປະສາດຢູ່ທີ່ສະໝອງ, ສະໝອງນີ້ເປັນວ່າສູນກາງປະສາດ ເປັນຜູ້ຄຸມທຸກຢ່າງ. ການຈື່ ການຈຳ ການຄົ້ນຄິດ ຢູ່ທີ່ສະໝອງ. ມັນຈະມີໃຍປະສາດຕໍ່ມາຫາທຸກພາກສ່ວນຂອງຮ່າງກາຍ. ຄັນສະໝອງສັ່ງວ່າກຳປັ່ນເຮົາ ເຮົາຄິດເອງ ສະໝອງ ສະໝອງບໍ່ເຮັດໃຫ້ເຮັດຄຸມໄດ້ໝົດທຸກຢ່າງ. ຄົນເຮົາຈະດີຈະຊົ່ວ ພຶດຕິກຳສະແດງອອກຕ່າງໆ ມັນຂຶ້ນກັບສະໝອງໝົດ. ສິ່ງສຳຄັນ ເສຍແລ້ວ ບໍ່ແປງໄດ້ ທຸກຢ່າງເສຍໄດ້ໝົດ. ຄືຄົນເຮົາບາງຄົນອຸບັດຕິເຫດ ແຂນກຸດຂາຂາດ ແຕ່ສະໝອງຍັງດີນີ້ ຍັງເປັນຄົນໄດ້ ເປັນຄົນດີໄດ້. ຄັນສະໝອງນີ້ບໍ່ມີຄຸນນະພາບ ເສື່ອມແລ້ວຄົນເຮົາ. ສະໝອງໄປເສື່ອມໄປເປກັນແລ້ວ. ຄົນເບີ ຄົນຈ້າ ຄົນເຫຼືອງ ຄົນເສຍເສັ້ນ ກໍແມ່ນຕຶງສະໝອງ ເສຍເສັ້ນ ສະໝອງເສຍ. ເຮັດກິນ ຍົວລະກິນ ກະຈີ ຍົວລະກິນ ສະໝອງແກ່ສົ່ງ ຍົວລະແກ່ ຂຶ້ນສະໝອງຄຸມໝົດ. ສຳຄັນ ເພິ່ນມີອັນລະບົບກະດູກຫໍ່ເອົາໄວ້ໃຫ້ແກ່ນທີ່ສຸດ. ກະດູກຫໍ່ໄວ້ຢູ່ຊ່ວງເຈາະຫຍ້າ ກະທົບຫຍ້າ ບໍ່ລ້າງບໍ່ເປ ຄັນບໍ່ເຮັດໃຫ້ລ້າງ ບໍ່ຂີ່ລົດໄຟ ຕຳເອົາເສົາໄຟ ຕຳເອົາຂອງແຂງ ນັ້ນແມ່ນເປັນເລີຍເນາະ ສະໝອງ. ເພິ່ນຈຶ່ງຮັກສາໄວ້ ຈຸດສຳຄັນກວ່າໝູ່ນີ້ ສຳຄັນກວ່າໝູ່ນີ້ ຄັນສະໝອງເສຍຊະແລ້ວ ອັນອື່ນມີຄວາມໝາຍ ມີແລ້ວມີຄວາມໝາຍ ຜູ້ນຳເສີດ ຜູ້ເຮັດເປັນຄົນໄດ້. ສຳຄັນ ເຮົາເປັນຄົນຍັງໜຸ່ມຍັງນ້ອຍ ສະໝອງຍັງກຳລັງຂະຫຍາຍໂຕ ສະໝອງປ່ຽນຜ່ານບໍ່ໄດ້ເດີ. ຢ່າງວ່າສະຫຼາດ ຄືທ່ານໄກສອນ ຕາຍແລ້ວເພິ່ນຈະເອົາສະໝອງ